ນນີ້ກໍເລີ່ມຊິເຂົ້າຮອດດ່ານແລ້ວເນາະ ຮອດທາງລັດດ່ານແລ້ວ ທາງລັດແລ້ວ ໃກ້ຊິຮອດທາງຫຼັງແລ້ວ ຫຼັງຈາກມາແຕ່ນາຫາວເນາະ. ບັນຍາກາດທາງຫຼັງ ມາຮອດທາງລັດດ່ານແລ້ວເນາະ ນຳພາໂດຍຄູຈານບຸນນຳເນາະ ກັບຄູບາສົມເນາະ ກັບຄູບາສຸດທິເດດເນາະ ນຳພາໂດຍ ໄປຂຶ້ນນາຫາວເນາະ ນາຫວ່າງສອງຄອນ ເອົານາຫວ່າງສອງຄອນ ປະມານສອງຄືນ ສອງຄືນເນາະ ຫຼັງຈາກນີ້ກໍໄດ້ກັບລົງມາເນາະ ກຳລັງເດີນທາງລົງທະລັງ ມີເຮືອປະຊາຊົນທ່ຽວມາເນາະ ສາມເຫຼັ້ມ ການເດີນທາງຊີວິດປະຈຳວັນເນາະ ຂອງປະຊາຊົນ. ນີ້ກຳລັງຈາກແມ່ນ້ຳເທີນ 2 ເນາະ ເມືອງນາກາຍ ແຂວງຄຳມ່ວນ. ອັນນີ້ກໍເລີ່ມລົງຮອດທະລັງເນາະ ບັນຍາກາດກໍຖືວ່າໂອເຄຢູ່ເນາະ ຫຼັງຈາກ ຄູບາສຸດທິເດດ ຄູບາສຸດທິເດດ ຮູ້ສຶກແນວໃດມາທ່ຽວເມືອງນາກາຍ? ມ່ວນຫຼາຍ ມ່ວນຫຼາຍ ມ່ວນ ບັນຍາກາດທຳມະຊາດຫຼາຍ ມີພູຜາປ່າດົງ ແມ່ນ້ຳລຳເຊຫຼາຍ ກໍສະດວກສະບາຍໃນການສັນຈອນໄປມາ ຂີ່ເຮືອເນາະ ສ່ວນຫຼາຍເປັນສ່ວນຫຼາຍໄປຕາມນ້ຳ ເດີນທາງເຮືອ ເວລາຍັງຊິໄດ້ມາໃໝ່ ມ່ວນລະ. ອັນນີ້ກໍຂີ່ເຮືອລົງມາເນາະ ແຕ່ວ່າໃຜຢາກມາທ່ຽວກໍຮຽນເຊີນໄດ້ນະ ຢາກມາເບິ່ງທຳມະຊາດ ຫຼືວ່າຢາກຂີ່ເຮືອຫຼິ້ນ ຫຼືວ່າຢາກໄປເບິ່ງນ້ຳຕົກຕາດຍິ້ມເນາະ ແລ້ວກໍແກ້ງຫຼວງຢູ່ທາງເມືອງ ແຖວບ້ານນາຫາວ ສອງຄອນ ກໍຮຽນເຊີນໄດ້. ນີ້ກໍກັບແລ້ວເນາະ ກັບບໍລິຄຳໄຊແລ້ວອະ ສະເປີເຮືອເຮົາກັນເນາະ. ບັນຍາກາດໃນນ້ຳເທີນ 2 ເນາະ ກະນ້ຳໂຍບລົງໜ້ອຍໜຶ່ງແລ້ວເນາະ ໂຍບລົງຫຼາຍເຕີບແລ້ວນ້ຳ. ປົກກະຕິຈະເປັນແມ່ນ້ຳກວ້າງ ແລະກະມີພອກແຮງ ແຕ່ປັດຈຸບັນນີ້ມັນແຫ້ງລົງລະ. ແຕ່ກ່ອນຈະຖ້ວມບໍ່ເນາະ ຕອນນີ້ເນາະ. ນ້ຳແຫ້ງຫຼາຍກວ່ານີ້ເນາະ ຍາມຝົນເນາະ. ແມ່ນ ແຕ່ຕອນນີ້ຍັງຍາມແລ້ງນະ ຍາມແລ້ງນ້ຳຈະແຫ້ງເນາະ. ອັນນີ້ກະເລີ່ມເຫັນບ້ານແລ້ວເນາະ ໃກ້ຊິຮອດບ້ານແລ້ວ. ດຽວມາຊົມຢູ່ຂົວທະລັງເນາະ ມາຊົມຂົວທະລັງນຳກັນ ເປັນບັນຍາກາດງາມໆເນາະ. ຢາກມາເບິ່ງຕາເວັນຂຶ້ນໃນຍາມເຊົ້າເນາະ ກໍມາເບິ່ງໄດ້ເນາະ ທາງນີ້ເນາະ. ມາຢູ່ໃນຂົວນີ້ ຊົມຕາເວັນຂຶ້ນຕອນເຊົ້າກໍໄດ້ເນາະ ເປັນພາບທີ່ສວຍງາມ. ອັນນີ້ກໍມີພອງເລັກນ້ອຍເນາະ ເພາະວ່ານ້ຳມັນລົງແລ້ວ ມັນຈະບໍ່ມີພອງ. ຂຶ້ນນາຫາວນາຫວ່າງຮອບນີ້ກໍນຳພາໂດຍຄູບາບຸນນຳ ແລະ ຄູບາສຸດທິເດດເນາະ ມາຈາກແຂວງບໍລິຄຳໄຊ ເມືອງຄຳເກີດ ກໍໄດ້ມາທ່ຽວຢູ່ເມືອງ ອງນາກາຍ ແຂວງຄຳມ່ວນເນາະ ບ້ານນາຫາວນາຫວ່າງເນາະ. ຕອນນີ້ກໍໄດ້ກັບແລ້ວເນາະ ບັນຍາກາດຊົນຂົວເນາະ. ນ້ຳກໍກວ້າງຢູ່ເນາະ. ອັນນີ້ກໍມາຮອດຂົວທ່າຫຼັງແລ້ວເນາະ ອັນເນາະ ມາຊົມບັນຍາກາດຂົວທ່າຫຼັງ. ຈອດວາງຮົ່ມເຮີ້ຍ ຈອດກ້ອງຄົວຮົ່ມ ຈອດບ່ອນຮົ່ມກ້ອງຄົວນະ. ບັນຍາກາດກ້ອງຄົວເນາະ. ອັນນີ້ກໍໄດ້ຮອດແລ້ວເນາະ. ຮອດຈຸດໝາຍປາຍທາງເປັນທີ່ຮຽບຮ້ອຍ. ຮອດໃສລະ ຄູບາສຸດທິເດດ? ທ່າຫຼັງ ທ່າຫຼັງ. ຮອດທ່າຫຼັງເນາະ. ຈຸດໝາຍປາຍທາງເປັນທີ່ຮຽບຮ້ອຍ. ໂອ້ ນ້ຳກວ້າງຂວາງນີ້ ລົມແຮງເນາະ ນ້ຳ. ໂອເຄເນາະ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ຂໍປິດພຽງເທົ່ານີ້ ຈົບບໍລິບູນ. ໂອ້ ກ້ອງຄົວຢູ່ ກ້ອງຄົວທ່າຫຼັງ ລອກຂີ່.